ອນນີ້ທ່ານຜູ້ຊົມ ນ້ອງຈອຍກະຂຸດຈິລໍທ່ານຜູ້ຊົມ. ອັນນີ້ຄືອາຊີບເສີມໃນການກ່ຽວເຂົ້າເຮົາທ່ານຜູ້ຊົມ ເພາະວ່າເຮົາກ່ຽວນາໂຄກເດ້ທ່ານຜູ້ຊົມ. ນີ້ ນາໂຄກ ແລ້ວກະມັນມີແບບຈິລໍນະ ນີ້ມັນບໍ່ມີນ້ຳນີ້. ນີ້ເບິ່ງເລີຍທ່ານຜູ້ຊົມ ເອົາ ເບິ່ງນ້ອງຊາຍຂຸດໃຫ້ເບິ່ງ. ມັນຄາຮາກໄມ້. ໂອ້ ຄາຮາກໄມ້ເລີຍ ບໍ່ໄດ້ທ່ານຜູ້ຊົມ ເຮົາຈະໄດ້ເຮັດຂຸມໃໝ່. ມື້ນີ້ເຮົາກ່ຽວແບບ ໄຮ່ແບບຮົ່ມໆເລີຍນະທ່ານຜູ້ຊົມນີ້ ທີມງານເຮົາມື້ນີ້. ນີ້ ນ້ອງຊາຍເຫັນຂວາຍໃໝ່ແລ້ວທ່ານຜູ້ຊົມ. ເບິ່ງເລີຍ ເບິ່ງເລີຍທ່ານຜູ້ຊົມ ເບິ່ງເລີຍ. ຂຸດໄວ້ນະແມ່ ເຖິງແລ້ວບໍ່? ກົດລະ. ສະບາຍດີທ່ານຜູ້ຊົມ ມື້ນີ້ຢູ່ກັບຊ່ອງຢູທູບຕັກຕະແຂກ. ເຮົາພາມາກ່ຽວເຂົ້າຄືເກົ່າທ່ານຜູ້ຊົມ ທີມງານເຮົາສາມຄົນ ເນື່ອງຈາກວ່າໄກ່ຫັ້ນໄປໂຮງຮຽນເບິດແລ້ວທ່ານຜູ້ຊົມ. ເປັນໃດກໍຢ່າລືມຝາກກົດໄລກົດແຊຊ່ອງຢູທູບຕັກຕະແຂກນີ້ເດີ ໄປເບິ່ງເດີທ່ານຜູ້ຊົມ. ນີ້ຈັງຫວະນີ້ທ່ານຜູ້ຊົມ ນ້ອງສາທ່ານຜູ້ຊົມ ລາວເປັນບ້າຂຸດຈິລໍເນາະ ຂຸດຈິລໍແລ້ວທ່ານຜູ້ຊົມ. ຕອນນີ້ ອັນນີ້ກໍຄືອາຊີບເສີມເຮົາເນາະທ່ານຜູ້ຊົມ ເພາະວ່າເຮົາຈະໄດ້ແມງຈິລໍເດ້ ກິນງ່າຍກິນຫຍັງນະທ່ານຜູ້ຊົມ ແບບບໍ່ຕ້ອງຊື້ຫຍັງເລີຍນະທ່ານຜູ້ຊົມ. ນີ້ ປາເຈີຢາແລ້ວຂ້ອຍບໍ່ກິນລະ ຂ້ອຍຈົນຮ້າຍ. ປາບໍ່ມັກລະທ່ານຜູ້ຊົມ ມັນຄາວ ກິນຈິລໍມັນອະລ່ອຍດີ. ນີ້ເບິ່ງເດີທ່ານຜູ້ຊົມເດີ ພາເບິ່ງໄປນຳກັນທ່ານຜູ້ຊົມ. ໂອ້ ສັບພູເຂົ້າເດ້ນະ ເອົາໄໝພູເຂົ້ານະ ເອົາເຂົ້າກ່ອນ. ເອີຍ ເຢີມ ເອີ ໄດ້ຂວາຍນຳຕີນກັນ ຮູ້ນະມັນບໍ່ ຮູ້ແປວມັນບໍ່ ອີຫຍັງອັນຂຸດໄປບໍ່ເຫັນ ຮູ້ແປວມັນບໍ່ ຮະ ບໍ່ເຫັນບໍ່ນະ ຫົວກ່ອນໄໝ ຫົວແລ້ວ ເຫັນຮູບແລ້ວ ເຫັນແລ້ວບໍ່? ມາ ໃຫ້ທ່ານຜູ້ຊົມເບິ່ງດູ. ນີ້ ນີ້ ທ່ານຜູ້ຊົມ ດຽວ ເອົາມາໂຊກົ້ນທ່ານຜູ້ຊົມເບິ່ງດູ ກົ້ນຈິລໍ ໃສ ໂອ້ຍ ຕີນເນາະ ເອົາ ດຶງອອກມາເລີຍ. ບ້ານທ່ານຜູ້ຊົມເອີ້ນຫຍັງ? ໂອ້ ທ່ານຜູ້ຊົມ ໃສໆ ມັນໆເລີຍທ່ານຜູ້ຊົມ ມັນໆເລີຍ ນີ້ ນີ້ ໂອ້ໂຫ ມັນໆເລີຍທ່ານຜູ້ຊົມ. ນີ້ ທີມງານເຮົາ ໄຄແຕ່ມັນຮົ່ມທ່ານຜູ້ຊົມ. ມື້ນີ້ບັນຍາກາດແບບນາເຮົາກໍແບບນີ້ທ່ານຜູ້ຊົມ ມີຕົ້ນມະຂາມນຳໃດ ແລ້ວກໍຕົ້ນມະກອກ ມະກອກໃສ່ໝາກຫຸ່ງນີ້ທ່ານຜູ້ຊົມ ນີ້ ນີ້ ສະບາຍເລີຍທ່ານຜູ້ຊົມ ຈະກິນ ເຮົາກໍແບບຂຸດໄປນະ ມີລຳໄຍນະທ່ານຜູ້ຊົມ ແບບຄົບເລີຍນະ ຢູ່ນາເຮົາທ່ານຜູ້ຊົມ ແບບຂວາຍຈິລໍໂຄດຈະເຍອະທ່ານຜູ້ຊົມ. ນີ້ເຮົາມີເຄື່ອງສຽງນະທ່ານຜູ້ຊົມເອີຍ ແມ່ນເປີດຟັງ. ໂອ້ ທ່ານຜູ້ຊົມ ນີ້ ຂວາຍຈິລໍທ່ານຜູ້ຊົມເອີຍ ນີ້ໄດ໋ ຜູ້ ບັກເຍອະ ນ້ອງສາເຫັນແລ້ວທ່ານຜູ້ຊົມ ນ້ອງສາເຫັນແລ້ວ. ປໍ ຂວາຍແດງໆຢູ່ທ່ານຜູ້ຊົມ ນະ ເບິ່ງນ້ອງສາຂຸດອີກແລ້ວທ່ານຜູ້ຊົມ. ອັນນີ້ແຫຼະວິຖີແບບຢູ່ໄຮ່ຢູ່ນາທ່ານຜູ້ຊົມ ບໍ່ຕ້ອງແຂ່ງກັບໃຜທ່ານຜູ້ຊົມ ເມື່ອຍກໍຂຸດຈິລໍ ໄດ້ກິນພ້ອມທ່ານຜູ້ຊົມ ເມື່ອຍກໍນອນທ່ານຜູ້ຊົມ ນອນກິນສົ້ມມະຂາມ ເພາະວ່າເຮົາກ່ຽວເຂົ້າເດ້ທ່ານຜູ້ຊົມ. ໂອ້ຍ ເປ່ງເລີຍທ່ານຜູ້ຊົມ ອີເປ່ງເລີຍນີ້ ໂຄດຈະເຍອະນະ ໂຄດຈະເຍອະ. ໂອ້ ທ່ານຜູ້ຊົມ ຜູ້ນີ້ຈະກ່ຽວເຂົ້າແລ້ວທ່ານຜູ້ຊົມນີ້ ເບິ່ງເລີຍ ເບິ່ງສະເຕັບ ສະເຕັບ ສະເຕັບ ທ່ານຜູ້ຊົມ ທີມງານເຮົາຄົບໝົດເດ້ ຜູ້ກ່ຽວເຂົ້າກໍກ່ຽວ ຜູ້ຂຸດຈິລໍກໍຂຸດທ່ານຜູ້ຊົມ. ນີ້ ນີ້ ອັນນີ້ຕົວຕຶງທ່ານຜູ້ຊົມ ຕົວຕຶງ ຖືຂອງມາແລ້ວ ຕົວນີ້ ນ້ອງສາລະມືສະໝັກຫຼິ້ນ ນ້ອງສານີ້. ນີ້ທ່ານຜູ້ຊົມ ເຈີອີກແລ້ວ ເຈີອີກແລ້ວ ຂວາຍນີ້ທ່ານຜູ້ຊົມ. ໂອ້ ສັບດາກມັນບໍ່? ບໍ່ສັບ. ໂອ້ ທ່ານຜູ້ຊົມ ນີ້ສວຍໆເລີຍ ເຮົາບໍ່ໄດ້ໃສ່ຂ້ອງເດ້ທ່ານຜູ້ຊົມ ບໍ່ໄດ້ໃສ່ກະຕຸກເອົາ. ນີ້ໆໆໆ ນີ້ ໂອ້ໂຫ ໜຶ່ງ ສອງ ສາມໂຕ ເອົາໄໝ? ນີ້ໆ ເອົາ ສວຍ ເປ່ງເລີຍທ່ານຜູ້ຊົມ. ເອົາມົດອອກຈາກຫົວກັນແລ້ວຕະ ສວຍນີ້ບັກເປ່ງເລີຍທ່ານຜູ້ຊົມ. ເອີ ກ່ຽວເຂົ້າເອົາກໍລອຂຸດຂຸມເຖິງທີ່ ເອົາມົດອອກຈາກຫົວແລ້ວນະ. ນີ້ທ່ານຜູ້ຊົມ ຂວາຍນີ້ບໍ່ໄດ້ທ່ານຜູ້ຊົມ ເຮົາກໍມີໝາມານຳແລ້ວທ່ານຜູ້ຊົມເອີຍ. ກ່ຽວ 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 ກ່ຽວເຂົ້າກ່ອນແລ້ວຈັ່ງຂຸດມັນ. ຕົກລົງມາງອກ ເຂົ້າຕົວນີ້ມັນຮົ່ມໄມ້ເດີທ່ານຜູ້ຊົມ. ມາງອກນີ້ ມີເຫົ່າອີກ. ນີ້ໝານ້ອຍເຮົາ ເຫົ່າຈັກລະ. ອັນນີ້ຈະແບບມັນຢູ່ຮົ່ມນະທ່ານຜູ້ຊົມ. ເບິດແລ້ວ. ມັນຢູ່ຮົ່ມມັນເລີຍລົ້ມທ່ານຜູ້ຊົມນີ້. ແລ້ວກໍອອກກ່ອນແຫຼະ. ເຫັນຢູ່ ອັດອອກກໍເອົາ ໄປເທີ່ຽວແກງໜໍ່ໄມ້ກໍງ່າຍ. ນີ້ທ່ານຜູ້ຊົມ ອັນນີ້ເຮົາຈະແກງໃສ່ໜໍ່ໄມ້ມື້ແລງທ່ານຜູ້ຊົມ. ນີ້ ເຮົາຈະໃສ່ອັນກະຕຸກເອົາທ່ານຜູ້ຊົມ ເພື່ອຄວາມປອດໄພເນາະ. ຖ້າໃສ່ຂ້ອງແລ້ວມັນຈະຢ້ານມັນໄປນະ ເລີຍໃສ່ກະຕຸກເອົາ. ບໍ່ມີໃຜຢາກມາຂຸດຈິລໍນຳ ຕັກຕາແຂກບໍ່ເນາະ. ອັນນີ້ກະອຸປະກອນເຮົາ ມື້ນີ້ກະເທົ່ານີ້ແຫຼະທີມງານທ່ານຜູ້ຊົມ. ມື້ນີ້ ໜຶ່ງ ສອງ ສາມ ສາມສີ່ຄົນທ່ານຜູ້ຊົມ. ໝາມັນຄວັດຈິລໍຢູ່ທ່ານຜູ້ຊົມ. ມີໝາຂາວນຳທ່ານຜູ້ຊົມ. ເຈົ້າຂາວ ເຈົ້າຂາວ ຂາວ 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 ແນ່ ຂາວ ຂາວ ຂາວ. ໂອ້ ໝາຂາວຢູ່ພຸ້ນທ່ານຜູ້ຊົມ. ນີ້ ບັນຍາກາດຢູ່ໄຮ່ຢູ່ນາທ່ານຜູ້ຊົມ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊເດີທ່ານຜູ້ຊົມເດີ. ນີ້ມີຕົ້ນມະກອກນຳທ່ານຜູ້ຊົມເອີຍ. ນີ້ໆ ກອກເຮົາກິນແບບໃສ່ສົ້ມຕຳນະທ່ານຜູ້ຊົມ. ດຽວຈະຊູມໃຫ້ເບິ່ງ. ນີ້ ນີ້ທ່ານຜູ້ຊົມ ມັນຍ້ອນແສງ ມັນເລີຍບໍ່ຢາກເຫັນ. ຂາວມັນເປັນຫຍັງລະນວນນະ? ມັນຫັກບໍ່? ໂອ້ ຫັກແລ້ວບັດນີ້ ອຶກໆໆຢູ່ທ່ານຜູ້ຊົມ. ຜູ້ ເຈົ້າຂາວ. ສຸດທ້າຍນີ້ກໍຈົບຄລິບໄວ້ທີ່ນີ້ທ່ານຜູ້ຊົມ. ເກັບບັນຍາກາດຂຸດຈິລໍມາໃຫ້ເບິ່ງ. ໂອ້ ນ້ອງຂາວກໍຊິຫັກທ່ານຜູ້ຊົມ. ນີ້ ຂຸດຈິລໍກໍເປັນໄດ໋ທ່ານຜູ້ຊົມເອີຍ. ໝາເຮົາໄດ໋ທ່ານຜູ້ຊົມເອີຍ. ນັ້ນ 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 ສະບາຍທ່ານຜູ້ຊົມ. ຖ້າມັນຄວັດແລ້ວກໍເອົາຂຶ້ນມາກິນຈິລໍເຮົາ. ນີ້ມັນຈະຂຸດໃນກະຕຸກທ່ານຜູ້ຊົມ. ສຸດທ້າຍຈົບຄລິບໄວ້ສ່ຳນີ້ ກ່ຽວເຂົ້າກ່ອນທ່ານຜູ້ຊົມ.